ສະບາຍດີຕອນເຊົ້າ, ມື້ນີ້ກະວັນທີ 20 ວັນພຸດ. ສະຖານທີ່ນີ້ກະບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ເຮົາມາຕິດຕາມຂ່າວກັນມື້ນີ້ວ່າມັນຊິມີເລື່ອງລາວແນວໃດແດ່ເນາະ. ຜູ້ຄົນທີ່ຢືນຢູ່ນີ້ເພິ່ນກະຊິໄປທຳງານຢູ່ປະເທດໄທ, ເຮົາມາຢືນຖ້າລົດ ເພາະວ່າທາງບໍລິສັດເຮຍຂາວເພິ່ນຊິມາຮັບເອົາຢູ່ທີ່ແຄມທ່າບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ຖ້າຜູ້ໃດຢາກໄປທຳງານຢູ່ປະເທດໄທກະຕິດຕໍ່ພົວພັນມາເດີພີ່ນ້ອງເດີ. ທາງບໍລິສັດເຮຍຂາວເພິ່ນຍິນດີຮັບໃຊ້ທັງພີ່ທັງນ້ອງເຮົາ. ມື້ນີ້ເຮົາກໍຊິພາພີ່ນ້ອງໄປຕິດຕາມເບິ່ງປາແຄມທ່າບ້ານນາກະສັງ ເມືອງໂຂງ ແຂວງຈຳປາສັກຄືເກົ່າ ວ່າມື້ນີ້ມັນຊິມີປາຫຍັງແດ່, ປາສົດໆໃໝ່ໆບ້ານເຮົາເນາະ. ທາງເທິງນີ້ກໍເປັນຮ້ານຂາຍເຄື່ອງຊຳ ຂາຍເຄື່ອງຍ່ອຍ. ນີ້ກໍທາງລົງທ່າເຮືອ. ແມ່ນ້ຳຂອງເຮົານີ້ກໍຂຶ້ນແລ້ວພີ່ນ້ອງ, ແຕ່ກ່ອນຫາດຊາຍຢູ່ພຸ້ນເດ້. ນີ້ກໍຂຶ້ນ ຖ້າຝົນຕົກລິນໆນີ້ ເດືອນ 7 ເດືອນ 8 ເດືອນ 9 ຍາມນ້ຳຂຶ້ນນີ້ກໍພີ້ແຫຼະ ຮອດເທິງພີ້ເນາະ, ຜູ້ທີ່ແປກັບກຳແພງນີ້ເລີຍໂລດ ເວລານ້ຳຂຶ້ນ. ມື້ນີ້ກໍຊິພາພີ່ນ້ອງເຮົາໄປເບິ່ງປາສົດໆໃໝ່ໆ ໄດ້ມາຈາກແມ່ນ້ຳບ້ານເຮົານີ້ແຫຼະ. ມັນຊິມີປາປະເພດໃດແດ່ ມີໜ້ອຍມີຫຼາຍສ່ຳໃດມື້ນີ້ ໄປເບິ່ງນຳກັນ. ນີ້ກໍຮ້ານຂາຍປາສົດ ຖືວ່າຮັບຊື້ປາສົດຈາກພີ່ຈາກນ້ອງເຮົາເນາະ, ຜູ້ເພິ່ນຫາໄດ້ ເພິ່ນກໍເອົາມາຂາຍຢູ່ໃນສະຖານທີ່ນີ້ແຫຼະ ໃຫ້ພໍ່ຄ້າເພິ່ນຮັບຊື້ ແລ້ວເພິ່ນກໍສົ່ງຕໍ່ໄປນະຄອນປາກເຊ ໄປສະຫວັນ ວຽງຈັນ ຫຼາຍໆສາຂາ ຕາມສາຂາຕ່າງໆ. ໄປເບິ່ງນຳກັນວ່າມັນຊິມີປາຫຍັງແດ່ໜ້າສົນໃຈມື້ນີ້. ແມ່ປາລົງມາເດີ. ເຮົາກໍຊິແນະນຳປາອັນດັບແລກ ນັ້ນກໍຄືປາກົດ ເປັນປາກົດ ປາກົດເຫຼືອງ. ປາກົດນີ້ເອົາໄປທອດກະແຊບ ເອົາໄປຕົ້ມນ້ຳປາແດກກະແຊບເດ້ພີ່ນ້ອງ. ປາປະເພດນ້ອຍໆຈັ່ງຊີ້. ປາອັນດັບທີສອງ ນັ້ນກໍຄືປາເຄິງ. ປາເຄິງໂຕນີ້ນ້ຳໜັກປະມານ 10 ກວ່າໂລເດ້ 10 ໂລລົງມາ. ພາສາໄທເພິ່ນເອີ້ນວ່າປາຄັງ ປາຄັງ. ໂຕນີ້ກໍໃຫຍ່ຄືກັນ ນີ້ກໍເປັນປາເຄິງໃຫຍ່ ປາເຄິງ. ໂອ້ຍ ເອົາ ເອົາ ແມ່ເອົາ ພວກມັນຫຼາຍນີ້. ໂອ້ຍ ມັນກໍແມ່ນແລ້ວ ພວກຫຼາຍ. ປາອັນດັບທີສາມ ນັ້ນກໍຄືປາເອິນ ໂຕຫຼາຍໆເປັນປາເອິນ ເປັນປາເອິນນ້ຳຂອງ ເປັນປາເອິນນ້ຳຈືດ. ປາອັນດັບທີສີ່ ນັ້ນກໍຄືປາພອນ ປາພອນ ໂຕຂາວໆ ເກັດແດງໆ. ອັນດັບຕໍ່ໄປກໍເປັນປາຕອງ ປາກາຍ ປາໂຕໃຫຍ່. ພຸ້ນໃນເຂງ ພຸ້ນແຮງໂຕໃຫຍ່ພີ່ນ້ອງ ມີຢູ່ປະມານ 10 ປາຍໂລ ໂຕໃຫຍ່ເລີຍ. ຊ່ວງນີ້ກໍຊ່ວງປາຂຶ້ນ. ໂລເທົ່າໃດ? ນີ້ແມ່ຄ້າ ເນາະ ເພິ່ນມາສອບຖາມ ເພິ່ນຊິຊື້ໄປຂາຍຕໍ່ ຜູ້ບາງຄົນກໍຊິຊື້ໄປກິນ. ນີ້ເອົາຂຶ້ນມາໃໝ່ໆນີ້ປາ ຊ່ວງນີ້ຊ່ວງຝົນຕົກ ຊ່ວງນີ້ກໍແມ່ນປາປຶງ ປາຫູດຳຫຼາຍເດ້ ປາແກ່ ອັນນີ້ເປັນປາແກ່ເດ້ ປາແກ່ນີ້ເລີ່ມຂຶ້ນມາຫຼາຍແລ້ວ ປາປາກປາປ່ຽນກໍເລີ່ມມີມາພ້ອມກັນເລີຍ ປາປາກປາປ່ຽນ ປາຫຼວງປານ້ອຍ. ໄດ້ມາໃໝ່ ໆ ເອົາ ເຮັດຈະໄດ້ ຈະມາຢືນຕິດກັນບໍ່ໄດ້ຈັ່ງໃດ ຕິດກະຖອກໃສ່ເຂ່ງນ້ອຍຕິ ເຮັດຈະໄດ້ ມັນຕິດເບິດເຂ່ງນີ້ ມັນຊິຕິດໄດ້ບໍ່ ຈ້າ. ໂອ້ຍ ພີ່ນ້ອງຢາກໄດ້ກໍເຂົ້າມາເດີ ແຄມຜາບ້ານໝາກສັງ ເມືອງໂຂງ ແຂວງຈຳປາສັກ. ປາຢູ່ໃນສະຖານທີ່ແຫ່ງນີ້ມີທຸກມື້ທຸກມື້ ພີ່ນ້ອງເຂົ້າມາບໍ່ຜິດຫວັງດອກ ບໍ່ເສຍໃຈ. ວ່າແກ່ກໍມາຈິວເນາະ. ຊ່ວງເດືອນນີ້ກະມີປາແກ່ ສ່ວນມາກແມ່ນປາແກ່ ປາແກ່ກະຄືປະເທດໄທຈະເປັນປາສະຫວາຍ ໄທເພິ່ນເອີ້ນປາສະຫວາຍ ປາສະຫວາຍນ້ອຍ ແຕ່ອັນນີ້ບໍ່ແມ່ນປາສະຫວາຍ ແຕ່ມັນເປັນປາແກ່. ຮະ ເອົາລົງມາບໍ່? ບໍ່ ຢູ່ໃນກະຕ່າ. ພໍອັນນີ້ເນາະ ນີ້ກໍເປັນບ່ອນທີໜຶ່ງ ທີ່ພໍ່ຄ້າເພິ່ນຮັບຊື້ປາສົດຢູ່ໃນສະຖານທີ່ແຫ່ງນີ້ ແລ້ວເຮົາກໍໄປເບິ່ງອີກບ່ອນທີສອງເນາະ ເປັນບ່ອນຮັບ ວ່າມື້ນີ້ຊິມີປາຫຍັງແດ່ເນາະ ສຳລັບເຈົ້ານັ້ນ ໄປເບິ່ງນຳກັນ. ເອົາ ບ່ອນນີ້ເປັນບ່ອນທີສອງ ປາຢູ່ນີ້ກໍມີແຕ່ປາເພ້ຍ ປາເພ້ຍ ປາພອນ ປາໄນ ມາເປັນເຈົ້າທີສອງ ພໍ່ຄ້າທີສອງວ່າຊັ້ນ ທີ່ເພິ່ນຮັບຊື້ປາຢູ່ໃນສະຖານທີ່ແຫ່ງນີ້. ຍາມມື້ເຊົ້າມານີ້ກະຄຶກຄື້ນຈັ່ງຊີ້ແຫຼະພີ່ນ້ອງ ວິຖີການຫາກິນຂອງຊຸມຊົນ ຂອງພໍ່ແມ່ປະຊາຊົນຊາວບ້ານນາກະສັງ. ສ່ຳຕະຫຼາດນ້ອຍພຸ້ນແຫຼະ. ອັນນີ້ພີ່ນ້ອງເຫັນຢູ່ນີ້ກະບໍ່ແມ່ນຕະຫຼາດເດີພີ່ນ້ອງເດີ ຈັກໜ້ອຍຊິເຂົ້າໃຈວ່າ ໂອ້ ເປັນຕະຫຼາດ. ບໍ່ ຢູ່ແຄມທ່ານາກະສັງນີ້ບໍ່ແມ່ນເດີ ຕະຫຼາດໃຫຍ່ກະແມ່ນຢູ່ເທິງ ເປັນຕະຫຼາດຊຸມຊົນ ຕະຫຼາດແຫ່ງດຽວ. ແຕ່ວ່າທາງທ່ານີ້ກະສ່ຳຕະຫຼາດນ້ອຍ ຍາມເຊົ້າມາກະຈັ່ງຊີ້ແຫຼະ ມີພໍ່ຄ້າຊາວຂາຍ ມີຜູ້ມາຂາຍ ແລ້ວກະມີຜູ້ມາຊື້ ມີຮ້ານຂາຍເຄື່ອງຍ່ອຍເຄື່ອງຊ່ຳ. ໂຟມເຫຼືອງໆນີ້ມີແຕ່ປາເດ້ພີ່ນ້ອງ ປາເຂົາເອົາເຂົ້າມາຄືນນີ້ ເພາະວ່າປາມັນມາກາງຄືນ ແລ້ວເຂົາເອົາມາເຕັງໃສ່ໂຟມເຫຼືອງໆນີ້ ແລ້ວກະອັດມັງກອນຕິດສະກອດ ເພື່ອສົ່ງໄປຕາມສາຂາ. ມື້ນີ້ເຂົາຊິສົ່ງໄປໃຫ້ສາຂາແຕ່ລະສາຂາ.